ຄື ບໍ່ໄດ້ຕັ້ງຄອບ. ໄມ່ຈອກຊາມອກັດຕິ ປາຍຜາ ເອີ ອີ ຈອກປາຍກັດເອເນາະ. ຢ່າມາໄປຕາລະລະວາຍະ. ສະບາຍດີທຸກຄົນ ສະບາຍດີ. ມື້ນີ້ສາວລາຊິພາທຸກຄົນມາເບິ່ງບັນຍາກາດການໄປສົ່ງສະການ ຫຼືວ່າເຮືອນດີຢູ່ບ້ານສາວລາເນາະທຸກຄົນ. ນີ້ກໍຈະເປັນເຮືອນດີເດີ ອັນນີ້ເນາະພີ່ນ້ອງ. ເຮືອນດີນີ້ກໍຈະເປັນເຮືອນດີຂອງຜູ້ໃຫຍ່ຜູ້ເຕເພິ່ນເນາະ ກໍຊິປະມານນີ້ ແຂກກໍຊິມາຫຼາຍເນາະ ເພາະວ່າລາວກໍເປັນເຈົ້າແຂວງ ແຂວງອັດຕະປືຫຍັງຫັ້ນນະ. ລາວໄດ້ເສຍຊີວິດໃນມື້ວັນທີ 14 ຂອງເດືອນ 9 ເດີພີ່ນ້ອງ. ລາວໄດ້ເສຍຊີວິດໃນຕອນເວລາ 4 ໂມງເນາະ. ມື້ນີ້ກໍຈະເປັນມື້ສົ່ງສະການເນາະພີ່ນ້ອງ. ເຮົາກໍຊິມາເຮັດຕາມປະເພນີຂອງບ້ານເຮົາເນາະພີ່ນ້ອງ. ເຊິ່ງວ່າ ແຕ່ວ່າ ໂລງອີ່ຫຍັງກໍຊິເອົາແບບລາວໆເນາະທຸກຄົນ. ແຕ່ວ່າເຮົາກໍຊິເອົາສົບໄປຝັງດິນຄືເກົ່າເນາະທຸກຄົນ ເພາະວ່າເຮົາໄດ້ມີການຂຸດຂຸມດິນ ຂຸດຂຸມອີ່ຫຍັງແລ້ວ ເຮົາກໍຊິໄປເອົາສົບໄປຝັງດິນເນາະ. ດຽວຊິພາທຸກຄົນໄປຮັບຊົມບັນຍາກາດໃນການສົ່ງສະການໃນຊຸດໃນເທື່ອນີ້ເນາະທຸກຄົນ ເພາະວ່າອັນນີ້ຈະເປັນປະເພນີທາງບ້ານສາວລາເລີຍ. ແຕ່ວ່າໃນມື້ນີ້ກໍປະເພນີກໍຊິມີລວມທາງປະເພນີລາວລຸ່ມເດ້ທຸກຄົນ ມັນຊິມີການບວດຊີ ແລະກະບວດພະເນາະທຸກຄົນເນາະ. ເຮົາກໍ ແຕ່ວ່າສົບນີ້ເຮົາບໍ່ໄດ້ເຜົາເນາະ ເຮົາກໍຊິເອົາໄປຝັງ ເຊິ່ງໃນໂລງນີ້ກໍຈະເປັນແບບໂລງຄືຄົນລາວເນາະ ແຕ່ວ່າໂລງໂຕນີ້ເຂົາບໍ່ໄດ້ໄປຈູດເດີ ເຂົາກໍເອົາສົບໂຕນີ້ໄປຝັງໃນດິນເນາະທຸກຄົນ ຕາມປະເພນີຂອງຊົນເຜົ່າອາລັກ ຫຼືວ່າຂອງປະເພນີບ້ານເຮົານັ້ນເອງເນາະທຸກຄົນ. ມາບັດນີ້ກໍກຽມອອກໄປປ່າແລ້ວເດີ ຕອນນີ້ກໍເປັນເວລາ 2 ໂມງ ເຂົາອອກໄປປ່າເນາະ ເຮົາຊິໄປປ່າຊ້າບ້ານເຮົາຄືເກົ່າ ດຽວໄປນຳກັນເລີຍ. ກຳລັງເດີນທາງ ຫຼືວ່າກຳລັງອອກລົດເນາະ ລົດກໍຊິຫຼາຍແດ່ເນາະມື້ນີ້ເນາະທຸກຄົນ ລົດໃຫຍ່ລົດນ້ອຍກໍຫຼາຍເນາະ ເພາະວ່າລາວຫັ້ນເຮັດວຽກຢູ່ແຂວງເນາະ ລາວເປັນເຈົ້າແຂວງຫຍັງປະມານນີ້ຫັ້ນນາ. ຄົນມາແຕ່ແຂວງ ຫຼືວ່າຢູ່ເມືອງກໍຫຼາຍ ເພາະວ່າລາວເປັນພະນັກງານອີ່ຫຍັງຫັ້ນນະ ການນຳຂອງແຂວງອັດຕະປືເຮົານີ້ແຫຼະ. ລາວກະເປັນຄົນຊົນຊາດຊົນເຜົ່າ ເປັນຄົນຢູ່ບ້ານສາວລາເນາະ ພໍດີໄດ້ຈັດ ພໍດີລາວໄດ້ເສຍມື້ນັ້ນ ກໍໄດ້ມາຝັງສົບຕາມປະເພນີຂອງຊົນເຜົ່າບ້ານເຮົາ ບໍ່ໄດ້ເຮັດຄືຄົນລາວ. ແຕ່ວ່າມື້ນີ້ຄົນລາວກໍຈະມາຫຼາຍ ເພາະວ່າຕາມປະເພນີລາວເຂົາກໍຈະວ່າເຮັດໃຫ້ບວດຊີ ແລ້ວກໍມີບວດພະອີ່ຫຍັງປະມານນີ້ ເອົາຄູບາມາສູດມາຫຍັງເນາະ. ແຕ່ວ່າແຄ່ເອົາຄູບາມາສູດຊື່ໆ ແຕ່ວ່າບໍ່ໄດ້ຈູດ ບໍ່ໄດ້ຫຍັງ ມີແຕ່ວ່າເອົາສົບໄປຖິ້ມຢູ່ປ່າຊ້າບ້ານເຮົາຄືເກົ່າ. ຕອນນີ້ກໍກຳລັງຂີ່ລົດໄປເນາະ ລົດກໍຂີ່ຊິຫຼາຍໆແດ່ທຸກຄົນເນາະ. ນີ້ເຮົາກໍຂີ່ລົດຈັກໄປ ບາງຄົນກໍຂີ່ລົດໃຫຍ່ໄປຈ້າ. ຕອນນີ້ກໍກຳລັງເດີນທາງເນາະ ບັນຍາກາດໃນສົງສະການບັດນີ້ກໍຄ່ອນຂ້າງມືດຄຶ້ມເລີຍ ຄືຝົນຊິຕົກເລີຍ ແຕ່ວ່າດີນະ ແຕ່ວ່າຝົນບໍ່ຕົກເນາະ ເພາະວ່າຜ່ານມາຝົນຕົກຕະຫຼອດເລີຍຢູ່ບ້ານສາວລາ. ມາສອງສາມມື້ນີ້ກໍຝົນບໍ່ຕົກ ກະພໍດີກັບເຂົາທີ່ໄປຂຸດຂຸມອີ່ຫຍັງກໍບໍ່ມີນ້ຳເນາະ. ຄັນມີນ້ຳກໍຄືມັນຊິລຳບາກຫຼາຍແຫຼະ ແຕ່ວ່າຕອນເຂົາເອົາສົບລົງໃນຂຸມອີ່ຫຍັງ ສາວລາກໍບໍ່ໄດ້ຖ່າຍຄລິບໃຫ້ເບິ່ງເດີ ມີແຕ່ຊິຖ່າຍຄລິບຕອນເອົາສົບໄປປ່າ ໄປຮອດປ່າຊ້າ ແລ້ວກໍຊິຣີວິວປ່າຊ້າຢູ່ບ້ານສາວລາໃຫ້ທຸກຄົນເບິ່ງນຳເນາະ ວ່າຢູ່ບ້ານສາວລານີ້ປ່າຊ້າຈະເປັນແບບໃດ. ທຸກຄົນອາດຈະງົງ ແລະກໍອາດຈະຕົກໃຈວ່າ ເອົ້າ ຄືບໍ່ເອົາສົບໄປຈູດຫັ້ນນະ ຕາມປະເພນີຂອງຄົນລາວ. ເຮົາກໍເປັນຄົນລາວ ແຕ່ວ່າເຮົາບໍ່ແມ່ນຄົນລາວສົດເນາະ ເຮົາເປັນຄົນລາວແບບທີ່ມີສາສະໜາ ແບບວ່າ ຫຼືວ່າເຮົາຖືສາສະໜາຜີຫັ້ນນະ ບໍ່ໄດ້ຖືສາສະໜາພຸດ. ເຊິ່ງຖ້າມີຄົນລົ້ມຕາຍໄປຈາກ ເຂົາກໍເອົາສົບໄປຝັງໂດຍສະເພາະເລີຍເນາະ ເຮົາບໍ່ໄດ້ຈູດເນາະ ເພາະເປັນປະເພນີຂອງຊົນເຜົ່າເຮົານັ້ນເອງເນາະທຸກຄົນ. ແຕ່ປູ່ຍ່າຕາຍາຍເພິ່ນກໍບໍ່ໄດ້ເຄີຍມີການຈູດກັນຫຍັງ ມີແຕ່ວ່າມີຄົນລົ້ມຕາຍຈາກ ເຮົາກໍມີແຕ່ໄປຂຸດຂຸມ ແລ້ວກໍໄປຝັງສົບຢູ່ທີ່ປ່າຊ້າບ້ານເຮົາເນາະ ເພາະວ່າບ້ານເຮົາກໍຈະມີປ່າຊ້າບ່ອນໜຶ່ງໃຫ້ທຸກຄົນທີ່ວ່າເສຍແລ້ວ ຫຼືວ່າຕາຍແລ້ວຫັ້ນ ເຂົາຊິເອົາສົບຫັ້ນໄປຝັງບ່ອນນັ້ນເນາະທຸກຄົນ ໄປໝາຍໄວ້ ແລ້ວກະໄປຂຸດຂຸມ ແລ້ວກະເອົາສົບໄປຝັງທຳນັ້ນເນາະທຸກຄົນ ຕາມປະເພນີເຮົາແລ້ວ. ບາງຄົນກໍວ່າ ເປັນຄົນລາວແທ້ໆ ຄືແບບບໍ່ຈູດອີ່ຫຍັງປະມານນີ້ຫັ້ນນະ ເພາະວ່າເຮົາກໍບໍ່ໄດ້ເປັນຄົນລາວທີ່ແບບວ່າ ມັນເປັນແບບລາວອີ່ຫຼີແລ້ວຫັ້ນນະ ເຮົາແບບລາວເທິງລາວສູງຫຍັງເນາະ ມັນມີປະເພນີເຮົາ ແລະເຮົາກໍບໍ່ໄດ້ຖືສາສະໜາພຸດຄື ຄົນອື່ນເນາະ ນັບຖືສາສະໜາຜີ ປະເພນີກໍຈະແຕກຕ່າງຈາກສາສະໜາພຸດແບບຢ່າງຫຼາຍຢ່າງເລີຍແຫຼະທຸກຄົນ. ເຊິ່ງການປາກເວົ້າ ຫຼືວ່າການນັບຖືກໍຈະແຕກຕ່າງຈາກຄົນລາວລຸ່ມເດີ ເພາະວ່າເຮົາເປັນຄົນລາວເທິງເນາະ. ດຽວຕອນນີ້ເຮົາກໍໃກ້ຊິຮອດປ່າຊ້າແລ້ວທຸກຄົນ ທາງໄປປ່າຊ້າກໍທາງໄປເຮັດວຽກສາວຫຼ້າອີກແລ້ວທຸກຄົນ. ໄປ ມື້ອື່ນນີ້ໄປເຮັດວຽກນີ້ ບໍ່ໄປແຕ່ເຊົ້າແຫຼະເບິ່ງຊົງ. ເສັ້ນທາງໄປປ່າຊ້າກໍຊິປະມານນີ້ແຫຼະ ລົ້ມລຸກຄຸກຄານແດ່ ແຕ່ວ່າອັນນີ້ກໍໄຄແດ່ໄດ໋ ຝົນບໍ່ຕົກໄດ໋ທຸກຄົນ. ຄັນຝົນຕົກນີ້ ປາດ ເສັ້ນທາງນີ້ລົ້ມລຸກຄຸກຄານອີ່ຫຼີອີ່ຫຼໍແຫຼະ. ອັນນີ້ກໍພໍໄດ້ໄປເນາະ ນີ້ເຮົາກໍໃກ້ຊິຮອດປ່າຊ້າແລ້ວ ປ່າຊ້າກະບໍ່ໄດ້ໄກຈາກບ້ານເຮົາປານໃດດອກ ໄປຄາວໜຶ່ງໄປແປັບດຽວກະຮອດເນາະ. ແຕ່ວ່າມັນກະຊິຢູ່ປ່າແດ່ຈັກໜ່ອຍ ແຕ່ວ່າເສັ້ນທາງກໍຊິແບບ ມັນກະຊິປະມານນີ້ ເພາະວ່າເຂົາໄດ້ມາທາງມາດຸດມາຫຍັງເພິ່ນແລ້ວເດ ເພາະວ່າມັນເປັນເສັ້ນທາງໄປປ່າຊ້າຫຍັງຫັ້ນນາ. ແລ້ວເຮົາກໍມາຮອດປ່າຊ້າປຶບ ເຮົາກໍຈະເຫັນກັບ ອີ່ຫຍັງກໍເຂົາເອີ້ນ ກັບເຮືອນແຈກເນາະ ເຮືອນແຈກຂອງຄົນຕາຍຫັ້ນເດ ເຂົາຊິເຮັດເຮືອນແຈກເອົາປອກເອົາແປະ ແຄມຖອກແຄມທາງແບບນີ້ແຫຼະ. ເຂົາກໍຊິເອົາອີ່ຫຍັງອີ່ຫຍັງອີ່ຫຍັງນີ້ໄປໄວ້ບ່ອນເຮືອນແຈກຫັ້ນນາ ເອົາທຸກສິ່ງທຸກຢ່າງ ເປັນໝໍ້ແຫກແຕກກະໂປະ ເສື້ອຜ້າ ເງິນທອງ ເງິນຄຳ ອີ່ຫຍັງ ແບບເງິນອີ່ຫຍັງຫັ້ນນາ ແບບກິນແນວຢາກເນາະ ອີ່ຫຍັງຫັ້ນນາ ເຮົາກໍຊິມາໄວ້ແບບນີ້ຫັ້ນເດ ເຮົາກໍຊິມາຫ້ອຍໄວ້ ທຸກສິ່ງທຸກຢ່າງທີ່ເຮົາມີຢູ່ໃນເຮືອນເຮົາ ເຮົາກໍຊິແບ່ງມາໃຫ້ເຂົາເນາະ ບໍ່ວ່າຈະເປັນບ່ອນເຂົາຝັງສົບ ຫຼືວ່າບ່ອນເຮືອນແຈກ ເຮົາກໍຊິແບ່ງ ທຸກສິ່ງທຸກຢ່າງ ເຮົາກໍຊິແບ່ງໄປໃຫ້ພວກເພິ່ນເລີຍຫັ້ນນະ ເພາະເປັນປະເພນີເຮົາເນາະ. ຄັນທາງລາວລຸ່ມເຂົາກໍຊິໄປບັງຢູ່ວັດອີ່ຫຍັງກໍເອົາມາຄືນ ມາເຮືອນຄືນເນາະ ແຕ່ວ່າທາງບ້ານເຮົານີ້ ເອົາມາແລ້ວເຮົາກໍບໍ່ໄດ້ເອົາເມືອເລີຍ ເຮົາກໍຊິມາປະຢູ່ນີ້ເລີຍ. ເຮົາມີຫຍັງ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  ເຮົາກໍມາໄວ້ ມາໄວ້ ມາໃຫ້ເຂົາຄົນຕາຍຫັ້ນນະ ເຮົາກໍມາໃຫ້ເບິດທຸກສິ່ງທຸກຢ່າງ ບໍ່ວ່າຈະເປັນສິ່ງຂອງທີ່ມີຄ່າບໍ່ ລົດບໍ່ ໄຮ່ບໍ່ ແລະກະອີ່ຫຍັງກໍຕາມນະ ທີ່ເຮົາມີຢູ່ເຮືອນ ທີ່ເຮົາຢາກໃຫ້ເຂົາ ຫຼືວ່າຢາກໃຫ້ຄົນຕາຍ ເຮົາກໍເອົາມາໃຫ້ເຂົາຢູ່ເຮືອນນີ້ແຫຼະ ຢູ່ເຮືອນແຈກກັບຢູ່ບ່ອນທີ່ເຂົາຕາຍອີ່ຫຍັງຫັ້ນນະ. ຢູ່ບ້ານເຮົານີ້ເອົາເຄື່ອງນີ້ມາຫຼາຍອີ່ຫຼີທຸກຄົນ ຄົນລາວມານີ້ເຂົາກໍຊິແອບຕົກໃຈຢູ່ເດວ່າ ເອົ້າ ຄືເອົາເຄື່ອງຢູ່ເຮືອນມາຖິ້ມຫຼາຍແທ້ ເປັນຕູ້ຢອກຕູ້ເຢັນອີ່ຫຍັງອີ່ຫຍັງກໍເອົາມາເບິດຫັ້ນນະ ຂໍແຕ່ເຮົາມີຢູ່ເຮືອນເຮົາກໍແບ່ງມາໃຫ້ພວກເພິ່ນຫັ້ນນະ ເພາະວ່າຄັນເຮົາບໍ່ແບ່ງແລ້ວຫັ້ນ ຕາມທີ່ແບບເຮົາຖືຫັ້ນເນາະ ເປັນສາສະໜາເຮົາເດ ຄັນເຮົາບໍ່ແບ່ງເຂົາຊິວ່າ ເພິ່ນຫັ້ນຊິມາຖາມມາທວງ ມັນບໍ່ຄົບເຄື່ອງຂອງໃຫ້ເພິ່ນຊີ້ຫັ້ນນະ ທຸກຄົນ ກໍຊິປະມານນີ້ແຫຼະ ເພາະມັນເປັນປະເພນີເຮົາເດເນາະ. ປະເພນີເຮົາແລ້ວ ເຮົາກໍເຮັດຕາມປະເພນີນີ້ແຫຼະ ເຮົາປະຖິ້ມບໍ່ໄດ້ ເພາະວ່າມັນເປັນປະເພນີເຮົາ. ບາງຄົນກໍວ່າ ຄືບໍ່ເອົາເຄື່ອງຫັ້ນໄປບັງຢູ່ວັດ ແລ້ວເອົາມາຄືນ ມັນເສຍດາຍຫຍັງຫັ້ນນະ. ຄືຈິງແລ້ວມັນບໍ່ໄດ້ມີຄວາມເສຍດາຍຫຍັງເລີຍ ເພາະວ່າເຮົາເພິ່ງພໍໃຈ ແລະກໍມັນເປັນປະເພນີເຮົາຫັ້ນນະ. ທຸກສິ່ງທຸກຢ່າງທີ່ເຮົາມີ ເຮົາກໍຈະແບ່ງໃຫ້ເພິ່ນ ຖ້າເຮົາບໍ່ແບ່ງແລ້ວ ເພິ່ນກໍຊິມາທວງມາຖາມເຮົາອີກ ເຮົາຊິເຈັບໄດ້ໄຂ້ປ່ວຍຫຍັງປະມານນີ້ຫັ້ນເດ. ເພາະມັນເປັນປະເພນີຂອງຊົນຊາດຊົນເຜົ່າເຮົາຫັ້ນເດ. ແຄມທາງເອົາເປາະເອົາແປະ ເຮົາຈະເປັນເຮືອນແຈກເດີ ແຕ່ວ່າຜູ້ຖ່າຍຄລິບໃຫ້ສາວຫຼ້ານີ້ ອູ້ ວຸ່ນວາຍຂະໜາດເລີຍ. ອັນນີ້ກໍເປັນຫຼານສາວນະທີ່ຖ່າຍຄລິບໃຫ້ສາວຫຼ້າ ເບິ່ງແມ່ເຮືອນ ອັນນີ້ແຫຼະຈະເປັນເຮືອນແຈກເນາະ ເຮືອນແຈກກໍຊິມີທຸກສິ່ງທຸກຢ່າງຢູ່ໃນເຮືອນຫຼັງນ້ອຍໆຫັ້ນແຫຼະພີ່ນ້ອງ. ເຮົາເຂົ້າປະຢູ່ຫັ້ນ ເຂົາຫ້ອຍເປັນເງິນເປັນທອງເປັນຫຍັງແລ້ວແຕ່ເລີຍ ເຮົາກໍຊິມາໄວ້ຢູ່ຫັ້ນ ແລ້ວກໍເຮົາກໍບອກຄົນຕາຍຫັ້ນວ່າ ນີ້ອັນນີ້ ນີ້ອັນນັ້ນເດີ ທີ່ເຮົາໄປໃຫ້ເພິ່ນຊີ້ຫັ້ນນາ. ກໍຕາມຮີດຄອງປະເພນີເຮົາກໍຊິປະມານນີ້ເນາະ. ດຽວເຮົາຊິພາທຸກຄົນໄປປ່າຊ້າເດີ. ອັນນີ້ເຮົາກໍມາຮອດແຖວເຂົາເຮັດເຮືອນແຈກເນາະ ທາງກໍໄປບໍ່ຄ່ອຍໄດ້ແລ້ວ ສາວຫຼ້າກໍເລີຍຈອດລົດບ່ອນຫັ້ນ ກໍຊິຍ່າງໄປ. ບັດນີ້ພີ່ນ້ອງ ຍ່າງໄປກໍໄກເຕີບຢູ່ໜ້ອຍໜຶ່ງ ປະມານຍ່າງຢູ່ 10 ນາທີ 20 ນາທີນີ້ແຫຼະ ກະໄກເຕີບຈາກບ່ອນນີ້ເນາະ. ນີ້ ຕອນນີ້ເຮົາກໍຮອດບ່ອນທີ່ເຂົາຝັງສົບເລີຍທຸກຄົນ. ນີ້ ອັນໂຕຢູ່ເທິງນີ້ເຂົາຊິເຮັດເຮືອນເນາະ ເຮັດເຮືອນ ແລ້ວແຕ່ຢູ່ລຸ່ມຫັ້ນເຂົາຂຸດຂຸມ ເຂົາກໍຊິເອົາສົບຫັ້ນໄປຝັງຢູ່ລຸ່ມເລີຍນະທຸກຄົນ ຢູ່ລຸ່ມເລີຍ. ແລ້ວເຮົາກໍມາເທມາຫຍັງຮຽບຮ້ອຍເນາະ. ນີ້ຈະເປັນອີ່ຫຍັງ ເຂົາກໍຊິໃຫ້ແບບນີ້ແຫຼະ ເປັນໂຕະເປັນຕັ່ງ ເປັນໂຊຟອກໂຊຟາ ຕູ້ຢອກຕູ້ເຢັນ ໄຫອີ່ຫຍັງ ໂທລະທັດ ຖ້ວຍບ່ວງກວາງກາ ເຮົາກໍຊິມາໃຫ້ເບິດເລີຍນະທຸກຄົນ ເອົາມາໃຫ້ຄົບທຸກສິ່ງທຸກຢ່າງ. ເປັນເຮືອນທີ່ຢູ່ບ່ອນທີ່ເຂົາຝັງສົບ ບາງຄົນເຂົາມີເງິນແດ່ ເຂົາກໍຈະເອົາແບບກະບອກກະເບື້ອງຫັ້ນນະ ມາເຮັດເຮືອນແບບນີ້ເລີຍນີ້. ຄືອັນນີ້ກໍເປັນ ບ່ອນຝັງສົບຂອງອ້າຍສາວຫຼ້າເນາະ ທີ່ວ່າເພິ່ນເສຍຕອນນັ້ນຫັ້ນນະ ເປັນອ້າຍເຂີຍຂອງສາວຫຼ້າຫັ້ນນະ. ເຂົາກໍຈະເອົາເປັນແບບທຸກສິ່ງທຸກຢ່າງໄປໃຫ້ເພິ່ນ. ດຽວສາວຫຼ້າຊິໃຫ້ເບິ່ງ. ອັນນີ້ຈະເປັນບ່ອນຝັງສົບເດີ ນີ້ ມີລົດ ມີຫຍັງ ມີທຸກສິ່ງທຸກຢ່າງ. ບາງຄົນເຫັນກໍວ່າ ໂອ້ ຄືເອົາມາຫຼາຍແທ້ ມີຮອດຕູ້ຢອກຕູ້ເຢັນພຸ້ນໃດ໋ພີ່ນ້ອງ. ແລ້ວບັດນີ້ເຮົາກໍຊິພາພີ່ນ້ອງໄປບ່ອນຝັງສົບຂອງອີ່ພໍ່ສາວຫຼ້າເນາະ. ນີ້ ບ່ອນນີ້ກໍຈະເປັນບ່ອນຝັງສົບຂອງພໍ່ສາວຫຼ້າເອງເນາະ. ພໍ່ສາວຫຼ້າເອງກໍໄດ້ເສຍມາປະມານຢູ່ 3 ປີ 4 ປີ. ອັນນີ້ຈະເປັນຂອງເພິ່ນເນາະ. ອັນນີ້ກໍຈະເປັນເຮືອນເພິ່ນ, ທາງລຸ່ມກໍຈະເປັນບ່ອນຝັງສົບຂອງເພິ່ນເດີ. ຖາມວ່າມັນແບບ ມັນມີກິ່ນນອກກິ່ນເນົ່າບໍ່ ມັນເໝັນບໍ່? ມັນກະບໍ່ໄດ໋ພີ່ນ້ອງ, ມັນກະບໍ່ໄດ້ຍິນຫຍັງເລີຍ ເພາະວ່າເຮົາຂຸດຂຸມມັນກໍເລິກເຕີບ. ເລິກແລ້ວເຮົາກໍເອົາໃສ່ຫີບໃສ່ຫຍັງຫັ້ນນະ ເຂົາເອີ້ນເນາະ, ເຂົາກໍເທປູນເທອີ່ຫຍັງປະມານນີ້ແຫຼະ. ອັນນີ້ກໍຊິມາຣີວິວອີ່ຫຍັງເກາະ ເຂົາເອີ້ນປ່າຊ້າຢູ່ບ້ານນອກ ຫຼືວ່າປ່າຊ້າຂອງຄົນພູດອຍທີ່ນັບຖືສາສະໜາຜີເນາະພີ່ນ້ອງ, ກໍຊິປະມານນີ້ແຫຼະ. ມາຕອນນີ້ເຮົາກໍຕອນກັບຈາກຝັງສົບແລ້ວ ແລ້ວເຮົາກໍຍ່າງມາຮອດນີ້ ເຂົາກໍຊິມາດັງຟືນດັງໄຟໃຫ້ເຮົາຫັ້ນ ຂ້າມຟືນຂ້າມໄຟອີກ ເອົາໃບໄມ້ໃບຕອກຫັ້ນມາເປົ່າມາປັດໃສ່ຕົນໃສ່ໂຕເຮົາ ແລ້ວກໍໄປຖິ້ມໃສ່ບ່ອນເຂົາດັງໄຟຫັ້ນເນາະ, ໄປຖິ້ມບ່ອນຫັ້ນແລ້ວກໍ ເຮົາກໍຂ້າມໄຟໂຕນັ້ນ ແລ້ວກໍຈັ່ງເມືອເຮືອນເນາະ, ຈັ່ງເມືອເຮືອນ ກໍບໍ່ໄດ້ເມືອເຮືອນເຈົ້າຂອງໃດ໋, ເຮົາກໍຕ້ອງໄດ້ເມືອເຮືອນບ່ອນທີ່ເຂົາຕາຍຫັ້ນນະ, ບ່ອນເຮືອນດີຫັ້ນ. ເຮົາເມືອຮອດຫັ້ນແລ້ວ ເຮົາກໍເອົາເຂົ້າເອົານ້ຳຫັ້ນໄປຖິ້ມອີກ ໃສ່ກະໂຕກອີ່ຫຍັງຫັ້ນນະ. ຫຼັງຈາກນັ້ນແລ້ວເຮົາຈັ່ງກິນເຂົ້າກິນນ້ຳ ເຂົາກໍຊິເອົາຫູຂອງຄວາຍຫັ້ນມາເຮັດໃສ່ຕີນຂອງເຮົາເນາະ, ແບບວ່າບ້ານເຮົາເອີ້ນວ່າລີດອີ່ຫຍັງນີ້ແຫຼະ, ປະເພນີເຮົາເດ້ ເຮົາກໍເຮັດແບບນັ້ນເນາະ. ຫຼັງຈາກນັ້ນແລ້ວເຮົາກໍຈະກິນເຂົ້າກິນນ້ຳ ກໍເມືອເຮືອນໄດ້ເລີຍບັດນີ້ພີ່ນ້ອງ. ດຽວຊິໃຫ້ພີ່ນ້ອງມາເບິ່ງຕອນທີ່ເຂົາດັງໄຟແລ້ວເອົາໃບໄມ້ຫັ້ນມາ ອັນນີ້ເນາະ ມາປັດມາເປົ່າໃສ່ຕົນໃສ່ໂຕ. ອັນນີ້ກໍຄືຄົນໝູ່ບ້ານເຮົາ ພີ່ນ້ອງ ຫຼືວ່າຄົນບ້ານເຮົາທີ່ມາສົ່ງສະການໃນມື້ນີ້ ກໍຊິປະມານນີ້ ຫຼາຍໆຄົນຂະໜາດເລີຍ ມາເປັນບ້ານໃກ້ເຮືອນຄຽງເນາະ ຫຼືວ່າໝູ່ຄູ່ຂອງເພິ່ນຫັ້ນນະ ກໍມາຫຼາຍເລີຍແຫຼະ ກໍມາສົ່ງສະກອກສະການ. ແຕ່ວ່າຄົນແບບຄົນຜູ້ໃຫຍ່ຫຍັງເຂົາກໍເມືອກັນເບິດແລ້ວ ກໍຂີ່ລົດໃຫຍ່ເມືອເດ້. ແຕ່ວ່າບ້ານເຮົານີ້ນັບຖືແບບນີ້ ເຮົາກໍຕ້ອງໄດ້ຈູດໄດ້ຫຍັງ ໄດ້ດັງຟອກດັງໄຟ ເພື່ອເຮົາຊິຂ້າມໄຟໂຕນີ້ເມືອ. ຄັນເຮົາບໍ່ໄດ້ຂ້າມໄຟໂຕນີ້ເມືອ ກໍຊິຜິດຮີດຄອງປະເພນີອີກຫັ້ນນະ. ເຂົາວ່າຄັນເຮົາບໍ່ໄດ້ເຮັດແບບນີ້ແລ້ວ ເປັນປະເພນີເຮົາ ຄັນເຮົາບໍ່ເຮັດແຫຼະ ຄົນຢູ່ບ້ານເຮົານະ ມັນຊິມີເກີດອັບເນາະ ເກີດມີຄົນລົ້ມຄົນຕາຍຫຍັງຫັ້ນນະ ຕາຍບໍ່ມີສາເຫດ ຫຼືວ່າມີຄົນເຈັບຄົນໄຂ້ພາຍໃນບ້ານໃນເມືອງ ກໍຊິໄດ້ແປງຮີດແປງຄອງອີກຫັ້ນນະ. ເຂົາກໍເລີຍຕ້ອງໄດ້ຖ້າໃຫ້ເຈົ້າຂອງເຮືອນມາດັງໄຟໄດ໋. ຄັນຄົນອື່ນດັງກໍບໍ່ໄດ້ອີກ ຕ້ອງຖ້າເຈົ້າຂອງເຮືອນມາດັງໄຟ ໃຫ້ເຈົ້າຂອງເຮືອນເມືອກ່ອນ. ນີ້ ອັນນີ້ຈະເປັນທາງລູກເຂີຍຂອງເພິ່ນເນາະ ເພິ່ນກໍຊິມາດັງໄຟບ່ອນນີ້ ທຸກຄົນກໍຊິມາຮຸມກັນບ່ອນນີ້ແຫຼະ ເອົາໃບໄມ້ຫັ້ນມາປັດຕົນປັດໂຕ ມາປັດມາເປົ່າ ບໍ່ໃຫ້ຜີບໍ່ໃຫ້ສາງນາງໄມ້ຫັ້ນມານຳເຮົາ ແລ້ວກໍເຮົາກໍດັງໄຟລຽບຮ້ອຍ ແລ້ວກໍເອົາໃບໄມ້ຫັ້ນທີ່ເຮົາປັດໃສ່ຕົນໃສ່ໂຕເຮົາຫັ້ນນະ ໄປຖິ້ມບ່ອນອັນນັ້ນ ໄປຖິ້ມບ່ອນກອງໄຟ ແລ້ວເຮົາກໍຂ້າມໄຟ ແລ້ວກໍເມືອເລີຍ. ບາດນີ້ເມືອແລ້ວເຮົາກໍບໍ່ຕ້ອງຫັນຫຼັງໃດ໋ ບໍ່ຕ້ອງຫັນຫຼັງໃຫ້ເຂົາເຫັນ ເຮົາກໍບໍ່ຕ້ອງຫັນໜ້າມາຫັ້ນນະ ຫັນຫຼັງເລີຍ. ອຸ້ຍ ເວົ້າໄປເວົ້າມາກໍເວົ້າຜິດອີກແລ້ວ. ນີ້ເດ້ ເຂົາກໍຊິປະມານນີ້ແຫຼະເດ້ ເຈົ້າຂອງເຮືອນກໍກັບໄປແລ້ວເນາະ. ນີ້ເຮົາກໍປະມານນີ້ແຫຼະ ປັດເປົ່າຖິ້ມແຕ່ຫັ້ນ ແລ້ວກໍເມືອ. ບັດນີ້ເຮົາກໍຊິພາກັນເມືອແລ້ວເດີ. ນີ້ ບາຍບາຍທຸກຄົນ ມື້ນີ້ພາພີ່ນ້ອງມາປ່າຊ້າບ້ານເຮົາ.